ທຸກຄົນໃນໂລກນີ້ບໍ່ສາມາດຊ່ວຍເຫຼືອແຕ່ເຮັດບາບດ້ວຍເນື້ອໜັງ. ປະຊາຊົນຢ່າງຕໍ່ເນື່ອງເຮັດບາບດ້ວຍເນື້ອໜັງຂອງເຂົາເຈົ້າ ແລະ ຕາຍຍ້ອນຄວາມບາບຕະຫຼອດຊີວິດຂອງພວກເຂົາ. ເພາະວ່າເຮົາຢູ່ໃນເນື້ອໜັງຂອງເຮົາດ້ວຍຄວາມອ່ອນແອທັງໝົດ, ເຮົາບໍ່ສາມາດຊ່ວຍເຫຼືອແຕ່ບາບ. ພຣະເຢຊູຊົງລ້າງບາບທັງໝົດຂອງໂລກດ້ວຍການຮັບບັບເຕມາ. ພະອົງບໍ່ໄດ້ພຽງແຕ່ລ້າງຂອງພວກເຮົາ, ຫົວ ແລະ ຮ່າງກາຍ, ແຕ່ຍັງຕີນຂອງພວກເຮົາ. ນັ້ນແມ່ນບາບຂອງພວກເຮົາທັງໝົດໃນອະນາຄົດ. ນີ້ແມ່ນພຣະກິດຕິຄຸນຂອງການເກີດໃໝ່ຂອງການບັບຕິສະມາຂອງພຣະເຢຊູ. ຫຼັງຈາກພຣະເຢຊູຮັບບັບເຕມາ, ເຢຮັນບັບຕິສະໂຕໄດ້ເປັນພະຍານວ່າ, ຈົ່ງເບິ່ງ, ລູກແກະຂອງພຣະເຈົ້າຜູ້ທີ່ເອົາບາບຂອງໂລກໄປ. ພວກເຮົາຄວນຈະເຊື່ອວ່າບາບທັງໝົດຂອງໂລກໄດ້ຖືກລ້າງອອກໂດຍການຖືກສົ່ງໄປຫາພຣະເຢຊູ ໃນລະຫວ່າງການບັບຕິສະມາຂອງລາວ. ໃນຂະນະທີ່ມີຊີວິດຢູ່ໃນໂລກທີ່ຊົ່ວຮ້າຍນີ້, ພວກເຮົາບໍ່ສາມາດຊ່ວຍໄດ້ນອກຈາກບາບ. ນັ້ນແມ່ນຄວາມຈິງທີ່ຈະແຈ້ງທຸກຄັ້ງທີ່ຈຸດອ່ອນຂອງພວກເຮົາ ຂອງພື້ນຜິວເນື້ອໜັງ, ພວກເຮົາຕ້ອງເຕືອນຕົນເອງວ່າ ພຣະເຢຊູໄດ້ລ້າງບາບທັງໝົດຂອງພວກເຮົາ ແລະ ບາບທັງໝົດຂອງໂລກໂດຍຜ່ານພຣະກິດຕິຄຸນຂອງການປົດປ່ອຍ ແລະ ໄດ້ຈ່າຍສຳລັບພວກເຂົາດ້ວຍເລືອດຂອງພຣະອົງ. ເຮົາຄວນຂອບໃຈພຣະອົງຈາກຫົວໃຈຂອງເຮົາ. ຂໍໃຫ້ເຮົາສາລະພາບດ້ວຍສັດທາວ່າ ພຣະເຢຊູເປັນພຣະຜູ້ຊ່ອຍໃຫ້ລອດຂອງເຮົາ ແລະ ພຣະເຈົ້າ. ສັນລະເສີນພຣະຜູ້ເປັນເຈົ້າ.